ດຽວຊິມາເລົ່າເລື່ອງຖ້ຳຫັ້ນ. ມື້ນີ້ຂ້ອຍໄປສືບແລ້ວ ຖ້ຳຫັ້ນນາ ເຂົາເຈົ້າເອີ້ນວ່າເປັນຖ້ຳພະເຈົ້າ. ຢູ່ໃນຖ້ຳຫັ້ນນະ ແຕ່ກີ້ຫັ້ນນະ ມີຄົນຕາຍສາມຄົນ. ແລ້ວບາດນີ້ນະ ເປັນໄທບ້ານເຂົາເຈົ້ານີ້ແຫຼະ ໄທບ້ານເຂົາເຈົ້າ ແຖວບ້ານເຂົາເຈົ້ານີ້ ອັນນະ ໄປເອົາຄຳ ໄປເອົາຄຳໃນຖ້ຳຫັ້ນ. ແລ້ວບາດນີ້ຄົນເຮົານະເສຍຊີວິດຢູ່ໃນຖ້ຳເນາະ ເພາະວ່າຖ້ຳນັ້ນມັນມີຄຳເນາະ. ແລ້ວບາດນີ້ຄຳນັ້ນແມ່ນຈະກິນເຮົາ ຈະກິນເຮົາທີ່ເຮົາຕາຍຫັ້ນນະ ຊິກິນຊີ້ນ. ແລ້ວກະບາດນີ້ຄຳແບບມັນຊິມາຢູ່ຕາມກະດູກ ຕາມກະດູກຫົວເຮົາບໍ ກະດູກແຂນ ກະດູກມືຊີ້ນະ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມີຫຼາຍໆຄົນເນາະທີ່ຢາກຮູ້ຈັກປະຫວັດ ຫຼືວ່າຄວາມເປັນມາຂອງຖ້ຳ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວ ທີ່ມີຄົນລາວຕິດຢູ່ໃນຖ້ຳເຈັດຄົນ ແລ້ວນະຕອນນີ້ຊ່ວຍມາໄດ້ຫ້າຄົນແລ້ວ ຍັງສອງຄົນຍັງດຳເນີນການຄົ້ນຫາຢູ່ ຕອນນີ້ຍັງບໍ່ພົບສອງຄົນເນາະ. ແລ້ວກໍມີຫຼາຍໆຄົນທີ່ແບບວ່າຢາກຮູ້ປະຫວັດຄວາມເປັນມາ ຫຼືວ່າທີ່ໄປທີ່ມາຂອງຖ້ຳນີ້ເປັນແນວໃດ ລວມເຖິງຕົວສາວອນນຳ. ແລະມື້ນີ້ເນາະ ສາວອນກໍໄດ້ເຫັນຄລິບຂອງເຈ້ໜອມ ທີ່ເປັນຄົນລາວ ເປັນອິນຟູລາວ ເປັນຄົນດັງໃນລາວ ທີ່ເພິ່ນໄປຊ່ວຍເຫຼືອໃນເຫດການນີ້ເນາະ ເປັນບຸກຄົນທີ່ສຳຄັນເລີຍໃນເຫດການນີ້ກໍວ່າໄດ້ເນາະ ເພາະວ່າເຈ້ໜອມນີ້ຄືແບບເພິ່ນຊ່ວຍຫຼາຍຢ່າງອີ່ຫຼີທຸກຄົນ. ແລ້ວເຈ້ໜອມເນາະ ເພິ່ນກໍໄດ້ໄປສືບປະຫວັດແລ້ວມາເລົ່າໃຫ້ທຸກຄົນຟັງ. ສາວອນຢາກໃຫ້ທຸກຄົນເນາະໄປຟັງໃນຄລິບພ້ອມໆກັນ ແລ້ວກະພິຈາລະນານຳກັນເນາະ ເປັນຄວາມເຊື່ອສ່ວນບຸກຄົນ ກະແລ້ວແຕ່ໃຜຈະເຊື່ອຫຼືບໍ່ເຊື່ອເນາະ ບໍ່ບັງຄັບເນາະ ມັນເປັນຄວາມເຊື່ອສ່ວນບຸກຄົນເດີທຸກຄົນ. ໄປຟັງໃນຄລິບແລ້ວກະພິຈາລະນາໄປພ້ອມໆກັນ. ດຽວຊິມາເລົ່າເລື່ອງຖ້ຳຫັ້ນ. ມື້ນີ້ຂ້ອຍໄປສືບແລ້ວ ຖ້ຳຫັ້ນນາ ເຂົາເຈົ້າເອີ້ນວ່າເປັນຖ້ຳພະເຈົ້າ. ຢູ່ໃນຖ້ຳຫັ້ນນະ ແຕ່ກີ້ຫັ້ນນະ ມີຄົນຕາຍສາມຄົນ. ແລ້ວບາດນີ້ນະ ເປັນໄທບ້ານເຂົາເຈົ້ານີ້ແຫຼະ ໄທບ້ານເຂົາເຈົ້າ ແຖວບ້ານເຂົາເຈົ້ານີ້ ອັນນະ ໄປເອົາຄຳ ໄປເອົາຄຳໃນຖ້ຳຫັ້ນ. ແລ້ວບາດນີ້ຄົນເຮົານະເສຍຊີວິດຢູ່ໃນຖ້ຳເນາະ ເພາະວ່າຖ້ຳນັ້ນມັນມີຄຳເນາະ. ແລ້ວບາດນີ້ຄຳນັ້ນແມ່ນຈະກິນເຮົາ ຈະກິນເຮົາທີ່ເຮົາຕາຍຫັ້ນນະ ຊິກິນຊີ້ນ. ແລ້ວກະບາດນີ້ຄຳແບບມັນຊິມາຢູ່ຕາມກະດູກ ຕາມກະດູກຫົວເຮົາບໍ ກະດູກແຂນ ກະດູກມືຊີ້ນະ. ຄຳເຂົາເອີ້ນວ່າ ພາສາລາວເຂົາເຈົ້າວ່າຈັ່ງໃດວະ ແບບເຮົາເສຍຊີວິດແລ້ວຄຳມັນກິນເຮົາຫັ້ນນະ. ແລ້ວບາດນີ້ນະ ບັງເອີນວ່າໄທບ້ານເຂົາເຈົ້າແຖວນີ້ນະ ເຂົ້າໃນຖ້ຳຫັ້ນແລ້ວພັດໄປທັບກະດູກຫັ້ນ ໄປທັບກະດູກຄົນທີ່ຕາຍໃນຖ້ຳຫັ້ນ. ແລ້ວພາສາລາວວ່າຈັ່ງໃດ ມາໃສ່ແລ້ວກະເອົາຄຳຫັ້ນນະ ມາໃສ່ບ່ອນເຂົາເຈົ້າອັນນັ້ນຄຳຫັ້ນນະ ຮ້ອນຄຳ ກະດູກຫັ້ນນະ ມັນໝຸ່ນແລ້ວກະມາເອົາຄຳ ເພາະວ່າຄຳຫັ້ນນະ ມັນຕິດກັບກະດູກຄົນຕາຍຫັ້ນ. ນີ້ແຫຼະ ແລ້ວບັດນີ້ຂ້ອຍພັດໄດ້ຍິນອີກວ່າ ມີອັນນະ ລາວສູງ ລາວສູງຢູ່ໃສບໍ່ຮູ້ ຢູ່ຊຽງຂວາງ. ແລ້ວເຂົາເຈົ້າເຂົ້າໄປເອົາຖ້ຳ ເຂົາເຈົ້າເຂົ້າໄປເອົາອັນນະ ຄຳຢູ່ໃນຖ້ຳຫັ້ນ ແລ້ວໄປຂາຍນີ້ນະ ໄດ້ປະມານ 5 ຫາ 6 ຕື້ ຢູ່ໃນຖ້ຳຫັ້ນນະ. ຂ້ອຍໄດ້ຍິນເຂົາເຈົ້າເວົ້າແບບນີ້ ມື້ນີ້ຂ້ອຍໄປສືບໝົດແລ້ວ ແລ້ວຂ້ອຍໄດ້ຍິນວ່າ ແລ້ວບັດນີ້ຢູ່ໃນຖ້ຳຫັ້ນເນາະ ບໍ່ຮູ້ວ່າຄົນລາວສູງຫັ້ນບະຫຍັງ ແບບບໍ່ໄດ້ໄປແກ້ບໍ ຫຼືວ່າບະຈັ່ງໃດ ຫຼືວ່າແນວໃດກໍບໍ່ຮູ້ ອັນນີ້ນະ. ເຂົາເຈົ້າໄດ້ເງິນຫັ້ນແລ້ວກໍບໍ່ໄດ້ມາເລີຍ. ແລ້ວບັດນີ້ຈົນກວ່າອັນນະ ເຈັດຄົນນີ້ໄປເຂົ້າຖ້ຳ ກໍເລີຍແບບຄາແບບນີ້. ແລ້ວບັດນີ້ ຫ້າຄົນທີ່ຄາໃນຖ້ຳຫັ້ນຝັນວ່ານະ ເປັນເມືອງພະຍານາກ. ຈະເຊື່ອບໍ່ເຊື່ອກໍບໍ່ຮູ້ ແຕ່ເຂົາເຈົ້າວ່າ ເຂົາເຈົ້າຝັນວ່າເປັນເມືອງພະຍານາກ. ແລ້ວບັດນີ້ ເຂົາເຈົ້າຊິອອກມາແລ້ວນະ ລາວຝັນວ່າ ພະຍານາກຫັ້ນເວົ້ານຳລາວວ່າ ຊິປ່ອຍສູ່ເຈົ້າເດີ ບັດນີ້ນະ ບໍ່ຕ້ອງເຂົ້າມາອີກໃດ ລາວວ່າຈັ່ງຊີ້. ແລ້ວຂ້ອຍຄິດໄປຄິດມາວ່າ ຄົນເຮົານີ້ນະ ຕ້ອງໂລບສ່ຳໃດຈຶ່ງສາມາດທັບກະດູກຄົນນີ້ ເອົາຄຳອອກມາແລ້ວ ມາ ເຂົາເອີ້ນວ່າຫຍັງວະ ໃສ່ບາງຄຳຫັ້ນ ແລ້ວກະມາເອົາຄຳຫັ້ນນະ. ຄົນເຮົາມັນຕ້ອງໂລບສ່ຳໃດຈຶ່ງສາມາດເຮັດແບບນັ້ນໄດ້. ຂ້ອຍເຂົ້າໃຈຢູ່ວ່າ ຄວາມຈົນຄົນເຮົານີ້ສາມາດເຮັດໄດ້ທຸກຢ່າງ, ແຕ່ຂ້ອຍບໍ່ຄິດວ່າ ມັນຈຶ່ງໄດ້ທັບກະດູກຄົນຕາຍຫັ້ນນະ, ເພາະວ່າຄຳມັນຈະຢູ່ໃນກະດູກຄົນຕາຍ ຢູ່ໃນຖ້ຳຫັ້ນນະ. ທັບກະດູກຄົນຕາຍແລ້ວມາໃສ່ບາງ ແລ້ວກະເອົາຄຳຫັ້ນນະ. ນີ້ເນາະ ກໍຈະເປັນປະມານນີ້ ຄືເຈ້ໜອມເພິ່ນກະໄດ້ອະທິບາຍໃຫ້ຟັງເນາະ ຄືແບບເພິ່ນໄດ້ໄປສືບນຳຊາວບ້ານທີ່ຢູ່ໃກ້ຄຽງນັ້ນແຫຼະ ແບບເພິ່ນເລົ່າຕໍ່ໆກັນມາເນາະ ແລ້ວກໍຈະເປັນປະມານນີ້ເນາະ. ສຳລັບສາວອນເອງ ສາວອນກໍບໍ່ເຄີຍຮູ້ມາກ່ອນເນາະທຸກຄົນ ກະເພິ່ງມາໄດ້ຮູ້ນີ້ແຫຼະເນາະທຸກຄົນເນາະ. ຄືສຳລັບສາວອນກໍເປັນຄົນທີ່ເຊື່ອຢູ່ແລ້ວເນາະ ເລື່ອງອີ່ຫຍັງແບບນີ້ເນາະ ເລື່ອງກ່ຽວກັບພະຍານາກອີ່ຫຍັງແບບນີ້ນະເນາະທຸກຄົນ. ແລະສາວອນກໍເປັນຄົນທີ່ສັດທາເຊື່ອຖືພະຍານາກນຳເນາະທຸກຄົນ. ຍິ່ງມາໄດ້ຍິນ ຍິ່ງມາໄດ້ເຫັນແບບນີ້ ເຮົາກໍຍິ່ງແບບ ໂອ້ ແບບເພິ່ນໜ້າຈະມີຈິງເນາະທຸກຄົນເນາະ. ອັນນີ້ເຮົາກໍບໍ່ເຊື່ອ ເຮົາກໍບໍ່ລົບຫຼູ່ເນາະທຸກຄົນ. ຄືເຈ້ໜອມເພິ່ນໄດ້ອອກມາເວົ້າ ຄືປະຫວັດກໍຄືເປັນຖ້ຳພະເຈົ້າເນາະ ແຕ່ກີ້ເພິ່ນຮ້ອງຖ້ຳພະເຈົ້າ ແບບແຕ່ກີ້ແຕ່ກ່ອນ ແລະແບບມີຄົນໄປເສຍຊີວິດຢູ່ໃນຖ້ຳນັ້ນສາມຄົນ ອີ່ຫຍັງປະມານນີ້ນະທຸກຄົນ. ແລ້ວກໍມີປະຊາຊົນໄດ້ເຂົ້າໄປຫາຄຳ ຫາຢູ່ຫາກິນຢູ່ໃນຖ້ຳຫັ້ນອີກ ແລ້ວໄປເຫັນຄຳທີ່ແບບຢູ່ໃນຕົວຂອງຄົນທີ່ເພິ່ນເສຍຊີວິດຢູ່ໃນນັ້ນກ່ອນແລ້ວ ແບບວ່າ ປະມານແບບວ່າຄຳຫັ້ນກິນຄົນ ອີ່ຫຍັງແບບນີ້ນະ ແລ້ວຄຳມັນກໍຈະໄປຢູ່ນຳໃນຮ່າງກາຍຂອງຄົນ ແລ້ວທີນີ້ຮ່າງກາຍຄົນທີ່ເພິ່ນເສຍຊີວິດຫັ້ນນະ ກໍຈະເຫຼືອແຕ່ໂຄງກະດູກ ແລະຈະມີຄຳຢູ່ໃນໂຄງກະດູກ ຢູ່ນຳມື ຢູ່ນຳຫົວ ຢູ່ນຳຕົນໂຕ ອີ່ຫຍັງແບບນີ້. ແລ້ວຄົນທີ່ເຂົ້າໄປຫາຄຳຫັ້ນກໍແບບ ຄວາມຢາກໄດ້ ຢາກມີ ຢາກໄດ້ຄຳ ກໍແບບໄປທຸບກະດູກຄົນຫັ້ນ ແລ້ວເອົາມາຮ່ອນໃສ່ຈານຮ່ອນຄຳຫັ້ນນະ ຮ່ອນເອົາຄຳຫັ້ນ ອີ່ຫຍັງແບບນີ້ແຫຼະເນາະ ທີ່ຕາມທີ່ເພິ່ນເລົ່າໃຫ້ຟັງນີ້ນະເນາະ. ສາວອນກໍຈະສະຫຼຸບໃຫ້ທຸກຄົນຟັງໂດຍລວມ ອີ່ຫຍັງປະມານນີ້ເນາະ. ແລ້ວກໍມີຄົນມົ້ງເນາະ ຄົນລາວສູງເນາະ ທີ່ເປັນຄົນຊຽງຂວາງເນາະ ຕາມທີ່ເຈ້ໜອມເພິ່ນເລົ່າເນາະ ວ່າເຂົ້າໄປເອົາ ແລ້ວໄດ້ເອົາຄຳຫັ້ນໄປຂາຍ ໄດ້ປະມານ 5-6 ຕື້ ຫຼືວ່າປະມານ 8 ລ້ານບາດເນາະທຸກຄົນ. ແລ້ວບໍ່ຮູ້ວ່າຄົນທີ່ຂາຍຄຳໄດ້ 5-6 ຕື້ຫັ້ນນະ ໄປບະຫຍັງໄວ້ ແລ້ວບໍ່ມາແກ້ບະເນາະ ອີ່ຫຍັງແບບນີ້ນະ ແລ້ວບໍ່ໄດ້ກັບມາອີກ ຈັ່ງຊີ້ນະທຸກຄົນ. ກໍເລີຍແບບເກີດເຫດການເຮັດໃຫ້ຄົນໄປຕິດຖ້ຳເຈັດຄົນນີ້ ຕາມທີ່ສາວອນຟັງເຈ້ໜອມເວົ້າ ແລ້ວກໍສະຫຼຸບໄດ້ປະມານນີ້ເນາະທຸກຄົນ. ນັ້ນເອງກໍຢາກໃຫ້ທຸກຄົນຟັງແລ້ວກໍພິຈາລະນານຳກັນເນາະ ເພາະວ່າມັນເປັນສິ່ງທີ່ເຮົາເບິ່ງເຫັນບໍ່ໄດ້ ມອງເຫັນບໍ່ໄດ້ ເຮົາກໍໃຊ້ວິຈາລະນະຍານເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີເນາະທຸກຄົນ. ກໍຈະເປັນປະມານນີ້ເນາະທຸກຄົນ. ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.